ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກໍຍັງຢູ່ໃນໄຮ່ ມື້ນີ້ກໍຍັງຊິໄດ້ນອນຄືນໜຶ່ງ ເພາະວ່າເສຍຫຍ້າໄຮ່ ຫຼືວ່າຂາຍຫຍ້າໄຮ່ຍັງບໍ່ທັນແລ້ວ ພໍ່ແມ່ພີ່ນ້ອງເອີຍ. ນີ້ ຍັງກັບລູກສາວຄືເກົ່າ. ສະບາຍດີ ສະບາຍດີຄົນອ້ວນ. ສະບາຍດີ ຄົນອ້ວນຄົນຕຸ ຂາຍຫຍ້າຄືເກົ່າ ພໍ່ແມ່ພີ່ນ້ອງເອີຍ. ກິນດອກດິ. ເຮົາເສຍໄດ້ແລງມື້ນີ້ກໍຄືເອົາແບບນີ້ແຫຼະ. ແຕ່ນີ້ໄປພຸ້ນຍັງອີກປະມານ 5 ມື້ຈັ່ງຄ່ອຍແລ້ວ. ຊ່ວງນີ້ກະ 5 ໂມງ ຊິເມືອພັກເມືອຜ່ອນນີ້ແຫຼະ ເມືອຫາແຕ່ງຢູ່ແຕ່ງກິນ ໄປຫາຕັກນ້ຳ ແລ້ວກະຊິໄປອາບນ້ຳອາບໃນນີ້ແຫຼະ ເພາະວ່ານ້ຳກະໄກ ຈັ່ງຄ່ອຍມາເຮັດກິນ. ພໍດີເຮົາມາແຕ່ອາບນ້ຳ ກຽມຫຸງເຂົ້ານີ້ແຫຼະ. ຫຼັງຈາກກັນພາລູກເມຍໄປອາບນ້ຳ ແລ້ວກະນອນພັກຜ່ອນຢູ່ໄຮ່ຢູ່ສວນພີ່ນ້ອງເອີຍ. ງຽບແລ້ວກະເຢັນດີ ມ່ວນດີ ຢູ່ໃນໄຮ່ແບບນີ້ ມ່ວນແບບຊີວິດເຮົານີ້ແຫຼະ. ນີ້ບັນຍາກາດຂ້າງນອກ ຝົນຕົກມາແລ້ວ ພໍດີ 5 ໂມງຝົນຕົກ. ມື້ວານນີ້ກໍຝົນຕົກ. ໃສ່ຂ່າກ່ອນ. ໃສ່ເຄື່ອງຫອມໄປເລີຍ ໃສ່ບ່ວງ. ສະບາຍໜ້ອຍ. ໃສ່ນ້ຳ. ປາ ຝົນຕົກກໍບໍ່ຊ່ວງບໍ່ເຊົາ ຕົກຕະຫຼອດເລີຍ. ວ້າວ ສຸກຮຽບຮ້ອຍ. ມາ ມາ ພໍ່ແມ່ພີ່ນ້ອງເອີຍ ມື້ນີ້ນີ້ກິນເຂົ້າໄວ ມື້ນີ້ກິນເຂົ້າປະມານ 7 ໂມງນີ້ແຫຼະ 7 ໂມງ ຫຼືວ່າ 6 ໂມງ. ມາ ມາ ພໍ່ແມ່ເອີຍ ມາ ກິນ ກິນລູກ. ລຳ ມີຫົວໜ້າລຳ ລຳ ມີໄມ້ຕັ້ງໆ ຈາກອອກມາລຳ ລຳເປັນທີ ຍາດກັນແມ່ນບໍ່? ຜູ້ໃດຕັກໄວຜູ້ນັ້ນໄດ້ກິນຊີ້ນ. ມື້ເຊົ້າຊິກິນຫຍັງອີກ? ບໍ່ມີຂອງກິນຫຍັງແລ້ວມື້ອື່ນ. ຢາກໂຄກະດານເລືອດຂາດ. ກັກຢາ. ຕັກໃຫ້ຖ້ວຍລູກ. ເອົາ ຍົກລູກ. ບໍ່ຮ້ອນບໍ່ລູກ? ຮ້ອນ. ຂໍກິນເດ້ ຮ້ອນ. ຢູ່ປ່າຢູ່ດົງກິນຫຍັງກໍແຊບ ພີ່ນ້ອງເອີຍ. ຝົນຕົກຈົນຮອດຄ່ຳ. ຍົກທັງຖ້ວຍເລີຍ. ສຸມໄຟໄວ້ ຈັ່ງຄ່ອຍນອນ. ຊ່ວງນີ້ກໍປະມານ 9 ໂມງ ພາລູກເມຍນອນ. ຊ່ວງນີ້ກໍພາກັນນອນ ພໍ່ແມ່ພີ່ນ້ອງເອີຍ ປະມານ 9 ໂມງນີ້ແຫຼະ. ທາງນອກກໍມີສຽງຂຽດຮ້ອງ ເພາະວ່າເຮົາໄດ້ເຮັດອັນອ່າງເກັບນ້ຳ ແບບວ່າເຮົາຕັ້ງກະຕິກໄວ້ ຖ້າວ່າເຮົາບໍ່ມີບ່ອນເຮົາຕັ້ງກະຕິກໄວ້ ຍັງບໍ່ທັນມີຂຽດ ແຕ່ຊ່ວງນີ້ນີ້ມີຂຽດແລ້ວ ມັນຮ້ອງ. ໂອ້ ລູກສາວກັບເມຍກໍນອນແລ້ວ. ເອົາ ພໍ່ແມ່ພີ່ນ້ອງ ເຮົາຊິຂໍໂຕໄປກ່ອນ ຊິເຂົ້າບ່ອນຢູ່ບ່ອນນອນນີ້ແຫຼະ ຊິນອນກ່ອນ.